ຽງ ບໍ່ໄປໄກມື້ນີ້. ຮ້ານອາຫານບໍ່ ມາເລາະຢູ່ຊຽງຈຽງເດີທຸກຄົນ ຄລິບນີ້ ແລງຂອງມື້ວັນທີ 13 ນະທຸກຄົນ ມື້ນີ້ນະ 13 ເດືອນ 6 2026 ເນາະ. ເຂດເສດຖະກິດຄົນຈີນໃນວຽງຈັນ ເຂດຕະຫຼາດຊຽງຈຽງ. ໂຮງແຮມນີ້ກໍໄດ້ສູງໆ. ຢູ່ທາງໜ້າເຮົາໄປນີ້ ເພິ່ນກຳລັງເຮັດ ໂອ້ ສູງເລີຍເດ້ ໂຕ ສອງສາມຕຶກທີ່ເຂົາເຈົ້າກຳລັງເຮັດຢູ່ທາງໜ້າ. ນີ້ເປັນໂຄງເຫຼັກເປັນແບບນີ້ ເຂົາເຈົ້າເຮັດມາ. ໜ້າທາສີແລ້ວເນາະ ຕຶກສູງນະ ໃຫຍ່ໂຕເລີຍ. ໂອ້ ຕົ້ນນີ້ຕົ້ນໄມ້ໃຫຍ່ຂະໜາດ. ໃຫຍ່ເນາະ ໂອ້ ສາມຕຶກລຽນດຽວຢູ່ນີ້. ໂຮງແຮມ ຮ້ານຄ້າຫຼາຍກວ່າໝູ່ ຮ້ານອາຫານເບິດແຖວນີ້. ຈັກໜ້ອຍຈຶ່ງກ່ຽວໄປທາງນັ້ນ. ໂອ້ ນີ້ມີຜູ້ສາວຫຼາຍເນາະ ຮ້ານອາຫານ. ໂຕນີ້ເປັນຮ້ານອາຫານເນາະ. ທາງໜ້ານີ້ກຳລັງເຮັດລະ. ໂອ້ ລົດສິນຄ້າເຂົາເຈົ້າເອົາມາແຕ່ຈີນເດ້ນີ້ ວັດສະດຸກໍ່ສ້າງເຂົາເຈົ້າ. ຜ່ານເຂົ້າເບິ່ງຊອຍນີ້ ຊອຍອາຫານການກິນ ອາຫານລາວເຮົາຢູ່ນີ້ຫຼາຍ. ກ່ຽວໄປທາງນີ້ ຕຶກໂຮງແຮມນີ້ໄດ້ປະມານນີ້ແຫຼະທຸກຄົນເອີຍ ຕຶກໂຮງແຮມຊຽງຈຽງ ຊຽງຈຽງແກຣນໂຮເທວ. ໂສມແປງໂສມທາງໜ້າເນາະ. ທະນາຄານແຄນາເດຍລາວ. ທະນາຄານການຄ້າຕ່າງປະເທດລາວຢູ່ນີ້. ຕອນເພິ່ນເຮັດໃໝ່ໆ ເຮົາຄິດວ່າແມ່ນຂອງການຄ້າຕ່າງປະເທດລາວ ບໍ່ແມ່ນ. ໄປໂຊນນີ້ ໂຊນທາງໜ້າພຸ້ນ. ໄປມັນໂຊນໜຶ່ງຢູ່ ບ່ອນທາງໜ້າເຮົາໄປ ມັນມີບ່ອນຂາຍເຄື່ອງເນາະ ແລ້ວກໍກ່ຽວລົງທາງນັ້ນ. ໂຊນນີ້ບໍ່ ໂຊນນັ້ນ ໂຊນນີ້ເນາະ ໂຊນເສື້ອຜ້າ. ສັດ ໝັ້ນຄົງ. ໂອ້ ເຄື່ອງເຂົາເຈົ້າມານີ້ ມີເປັນຮ້ານເປັນລັອກເປັນລັອກນີ້ ມີຄົນມາເຊົ່າຢູ່ໝົດແລ້ວນີ້. ເຂົ້າໄປນີ້ກໍໄດ້ຄືກັນ ໂອບເອື້ອເມດຕາ ເຂົາເຈົ້າໃສ່ອັນນ່າ ຄຳຄົມເນາະ ເປັນລັອກເປັນລັອກນີ້ ຄົນຈີນເຂົາເຈົ້າ. ອັນນີ້ຈິດໃຈວັດຖຸ ມີຮ້ານອາຫານເນາະ ເຂົາເຈົ້າເຊົ່າຢູ່ນີ້. ໂອ້ ຄົນຫຼາຍເລີຍ. ເຮັດໃໝ່ເດີທຸກຄົນ ອັນນີ້ ນີ້ຮ້ານອາຫານ ຊຽງເຢ ອັນນີ້ ແມ່ນໝາລ່າທາງ ນີ້ຄືຮ້ານອາຫານ. ຢຸນນານ ປີ້ງຈີນ ມີຊັ້ນຈອດລົດໃຕ້ດິນນະ ເຂົ້ານີ້ ຈະເລີນປອງດອງ. ເອົາ ກ້ຽວຂຶ້ນທາງນີ້ ຂັບໄປທາງນັ້ນພຸ້ນ. ໂອ້ ທາງຫຼັງມາ ກຳລັງເຮັດ ແຕ່ວ່າບ່ອນແລ້ວບໍ່ຢູ່ເລີຍ ເພາະວ່າແຫຼະ ຄືທາງລຸ່ມເຂົາເຈົ້າໃຫ້ຄົນເຊົ່າ ເຂົາເຈົ້າເຊົ່າເຮັດເຊົ່າຢູ່ແລ້ວ. ທາງລຸ່ມນີ້ເປັນລັອກເປັນລັອກນີ້ ຄົນເຊົ່າເຮັດຮ້ານອາຫານເຮັດຫຍັງໝົດ. ອາຄານທີ່ນີ້ໃຫຍ່ ລົດຄັນນີ້ຄືບໍ່ໄປ. ເບື້ອງນັ້ນຈະເປັນອັນນ່າ ສູນການຄ້າ ຊັອບປິງມໍໃຫຍ່ໆ ຍາວໄປສຸດພຸ້ນ. ແຕ່ກ່ອນມີຂາຍເຄື່ອງຢູ່ບ່ອນແຖວນີ້ນີ້ ແຖວຕຶກເປັນຫຼ່ຽມເປັນຫຼ່ຽມອັນນີ້ນີ້ ແຕ່ກ່ອນເປັນຂາຍເຄື່ອງເສື້ອຜ້າ ແຕ່ຍາມນີ້ໄຂ້ໄຟໄໝ້ແລ້ວ ເຂົາເຈົ້າຍ້າຍຂຶ້ນໄປຕຶກນັ້ນ ຕຶກສູງໆ ເບິ່ງ ທຸກຄົນເຫັນຢູ່ຫັ້ນແຫຼະ. ບາງຄົນກໍຖາມວ່າຄືບໍ່ມີຂາຍເຄື່ອງຄືແຕ່ກ່ອນເນາະ ເພິ່ນຍ້າຍຂຶ້ນໄປພຸ້ນແລ້ວ. ນີ້ ຕົວນີ້ກໍມ້າງອອກ ນີ້ຈະມີຕຶກຂຶ້ນນີ້. ປັບປ່ຽນໄປຕາມການເວລາ. ເມື່ອກີ້ເຮົາເລາະໄປທາງນັ້ນເນາະ ເມື່ອກີ້ເນາະ ວັນນີ້ເຮົາທ່ຽວມາທາງນີ້. ຄລິບນີ້ຢູ່ໃນເຂດຊັງຈຽງ ຍັງແລງ. ທາງໃນນີ້ຂາຍເຄື່ອງຫຼາຍແນວຢູ່ນີ້ ໄອທອກ ໄອທີນີ້ໄກຫຼາຍເດ້ຢູ່ໃນນີ້. ອາໄຫຼ່ໂທລະສັບ ໂທລະສັບນະ. ລ້ຽວມາທາງນີ້ໜ້ອຍໜຶ່ງ. ຢາຕົວ ຮ້ານຂາຍເປັດຂາຍໄກ່ຄົວພ້ອມເລີຍ. ຄົນຈີນຄືກັນ ທຳມາຄ້າຂາຍຢູ່. ຮ້ານຂາຍຜັກຂາຍໝີ່ຢູ່ໃນ ຂາຍເປັດຂາຍໄກ່ເດ້ ເຈົ້າມາຊື້ແລ້ວກໍຄົວພ້ອມເລີຍບາງຄົນ. ທາງໃນໄປພຸ້ນ ແນມອອກໄປມັນຫຼາຍຕຶກທີ່ກຳລັງເຮັດຢູ່. ອັນນີ້ພາເລາະແລງ ວັນແລງ ລາຍວັນທຸກຄົນ. ມື້ນີ້ເປັນວັນທີ 13 ເນາະ ເດືອນ 6 ແມ່ນບໍ່ທຸກຄົນ? ວັນທິດເດ້ມື້ນີ້. ຕອນແລງມາແລ້ວແມ່ນມີໄຟແສງສີເລີຍ ເຕັມເລີຍແຖວນີ້ ເຂດນີ້. ເຂດເສດຖະກິດຄົນຈີນໃນວຽງຈັນ. ຮ້ານນີ້ກໍໄດ້ຂາຍດີຢູ່ນີ້ ຕອນແລງມາຄົນເຕັມ ນັ່ງກິນຢູ່ນີ້. ເມື່ອກີ້ເຮົາອອກມາ ມັນຄືທາງຂຶ້ນລົງນັ້ນ ອອກມາເມື່ອກີ້ນີ້. ຜູ້ສາວລາວນີ້ຢູ່ນຳເຂົາເຈົ້ານີ້ຫຼາຍໆ ສາວລາວເຮົາ. ດຽວຕອນນີ້ ດຽວສອດເອົາເບື້ອງນັ້ນ ສ່ວນເບື້ອງໜ້າເຮົານີ້ກໍໄດ້ປະມານນີ້ ເຂົາເຈົ້າເຮັດ. ດຽວນີ້ໂຈະການກໍ່ສ້າງ ອັນນີ້ເຮັດເປັນໂຄງເຫຼັກແລ້ວ ລ່າສຸດນີ້ຂຽນໄວ້ແບບນີ້ ໄວຂະໜາດ. ອັນນີ້ຮ້ານເປີດ ໂຮງແຮມ ອາພາດເມັນ ໂຮງແຮມ. ແລ້ວຫຼາຍແລ້ວເດ້ອັນນີ້. ແຕ່ກ່ອນຢູ່ບ່ອນນີ້ມີຮ້ານອາຫານ ເຮັດແລ້ວສູງປະມານນີ້ແຫຼະ ຂຶ້ນຮອດພຸ້ນລະເນາະ ໜ້າຈະປະມານນັ້ນ. ເມື່ອວານນີ້ເຮົາກໍເລາະບ່ອນທາງໜ້າ ມື້ນີ້ກໍທ່ຽວ. ລົດບໍ່ຫຼາຍເນາະ ມື້ນີ້ວັນອາທິດ. ກິນແຈ່ວກິນຫຍັງເບິດແລ້ວ. ເລືອກຂວາກໍໄປທາງໜອງບົວ. ກິນແຈ່ວປະມານນີ້ແຫຼະ. ບັດນີ້ ເຂດຊັງຈຽງ ຍາມແລງ ອັບເດດ ຄືເສດຖະກິດຂອງຄົນຈີນໃນວຽງຈັນ. ເຮົາຊິພາກ່ຽວໄປທາງນັ້ນພຸ້ນເດີບັດນີ້ ກ່ຽວເຂົ້າໄປທາງເບື້ອງນີ້ ທາງໜ້າ ທາງໜ້າ. ແຖວໃນກໍມີການກໍ່ສ້າງ ມີການເຮັດ ມີການບູລະນະ. ເຮັດໃຫ້ຄົນເຊົາ ຄົນບາດເຈັບ. ໜ້າເຮົານີ້ໃຫຍ່ ໂຮງແຮມໂຕນີ້ ຍາວເຂົ້າໄປ ໂຕນີ້ກໍໃຫຍ່ສົມຄວນ. ເຂົ້າໄປທາງໃນ ໂຕນີ້ກໍໃຫຍ່ກວ່າຊ້າຍມື. ໂອ້ ອັນນ່າ ອັນຫຍັງ ແດດນີ້ຍັງຮ້ອນຂະໜາດເລີຍ. ບ້ານໜອງສະໂນຄຳ ຄືນີ້. ເຮົາຊິເຂົ້າໄປນີ້ຊອຍເດີພຸ້ນ. ຢູ່ນີ້ເຂົາເຈົ້າໃຫ້ເຊົ່າດິນ ດິນໃຫ້ເຊົ່າ ຫຼືວ່າຂາຍໃຫ້ເຂົາເຈົ້າຂຽນ ເບີໂທພ້ອມ. ຍາວເຂົ້າໄປໃນພຸ້ນເດີ. ເງິນບໍ່ໂສດດອກ ຄົນຫາກໍບໍ່ໂສດ. ເຂດນີ້ຂຶ້ນກັບເມືອງສີໂຄດຕະບອງເດີທຸກຄົນເດີ. ຟ້ານີ້ຍັງແຈ້ງຢູ່ເນາະ. 5 ໂມງແລ້ວເດ້ ຍັງບໍ່ໄດ້ຄ່ຳ ຍາມນີ້ ຫຼືວ່ານານຄ່ຳເນາະ. ເຮືອນເຮັດໃໝ່. ໃນນີ້ກໍເຮັດ ໂອ້ ແລ້ວໄວ. ໄຟເຂົາເຈົ້າເຮັດແປັບດຽວນີ້ຂຶ້ນຕົງເຢິງເລີຍ. ຂ້າງໜ້ານີ້ກໍທາສີແລ້ວ. ພາບສົດພາຊົມ. ເຂດເສດຖະກິດຄົນຈີນໃນວຽງຈັນ. ສູງໆ ນັ້ນຈະເປັນໂຮງແຮມ. ຈັກນາທີ ໂອ້ ໄດ້ 20 ປາຍນາທີ ແຕ່ວ່າແລ້ວທຸກຄົນ ໄວຂະໜາດ. ດຽວອອກໄປທາງອຸໂມງກ່ອນ. ໂອ້ ສາວຍ່າງຢູ່ທາງນັ້ນຫຼາຍເລີຍ. ເອົາລູກສາວ ສາວ ສາວ ທາງໜ້າເຮົາ ທາງນັ້ນກໍມີ ທາງນັ້ນ. ຮ້ອນທຸກຄົນເອີຍ ເຮົາຫຼີມາຮົ່ມ ແດດມັນຍັງຮ້ອນຢູ່. ໂອເຄ ບ້ານຂຸນຕາ ບ້ານອຸໂມງ. ຂຸນຕາຢູ່ທາງໜ້າເຮົາໄປພຸ້ນ ຂຸນຕາເນາະ ແລ້ວຢູ່ອຸໂມງນາຄຳກ່ອນ ແລ້ວຈຶ່ງອັນນ່າ ຂຸນຕາ. ຢູ່ທາງໜ້າເຮົານີ້ກໍມີສອງສາມຕຶກທີ່ກຳລັງເຮັດຢູ່. ກິນກ້ອງໄປເບັດກ່ອນ. ໄຫຼຫອຍແຫ້ງໂຊ. ນີ້ກໍກຳລັງເຮັດ ໂອ້ ສ້າງຕຶກໃຫຍ່ ປ່ຽນໄປເລື້ອຍໆ. ເລື່ອງຂາຍໃຫ້ເຈົ້າ ເລື່ອງຂາຍເລື່ອງໃຫ້ເຈົ້ານະ. ຮ້ອນມາກເລີຍ ອາກາດ. ເຈົ້າຫາເກັບຂີ້ເຫຍື້ອໄປ ເຈົ້າຫາເກັບຂີ້ເຫຍື້ອເໝັນ. ອຸໂມງຮ່ອມຫົກອອກມາ ເປັນຄົນໄປຈອດລົດຖະໜົນສຸພານຸວົງ. ເບິ່ງນັ້ນຮ້ານຂາຍລົດໄຟຟ້າ. ນີ້ບິກຊີ. ສະປອນເຊີ ຊູໂຈ ຊູໂຈ ຢູ່ລາວກໍມີ ຄົບຊຸດ. ເຮົາຊິເອົາອັນນີ້ໃສ່ 15,000 ກີບ ຖືວ່າເງິນກີບເງິນໄທບໍ່ຮູ້ວ່າເທົ່າໃດ. ມີ 12 ກາເຟ. ມີຫຼາຍຢ່າງ ອາຫານການກິນ ຂະໜົມ ສ່ວນຫຼາຍກໍສິນຄ້າໄທ. ໂຊລາ 54,000. ຊື້ມາແປັບໜຶ່ງກ່ອນ. ໄດ້ຢູ່. ອອກໄປເລາະຕໍ່ທຸກຄົນ ບັດນີ້ ເປັນຄົນຈີນເຂົ້າຢູ່ນະ. ປາເຂົ້າຫອມຕົວທາງໜ້າ ມັນບໍ່ໄດ້ເຂົ້າດົນນະຄັບ. ເລາະບ້ານຍາມແລງ ເຂດເສດຖະກິດຄົນຈີນມາ ຂ້າງໜ້ານີ້ນະ ທາງຫ້ອງສາມ ດຽວເຂົ້າໄປດົນ ໄດ້ເຂົ້າດົນເຕີບ. ເຂົ້າຕາມຫ້ອມນີ້ມັນ ຕອນນີ້ມັນອັນນັ້ນດີເດ້ທຸກຄົນ ມັນອັນນ່າ ມັນມີຮົ່ມ ບໍ່ຖືກຮົ່ມ ມັນບັງເຮືອນເຂົາເຈົ້າ. ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂດນີ້ກໍໄດ້. ນີ້ກໍຍັງດິນວ່າງຢູ່ເນາະ. ຮອບນີ້ຄືວ່າຕັນເນາະ ເຮົາເຂົ້າໄປຍາມນັ້ນເນາະ ແຕ່ວ່າເຂົ້າໄປດົນແລ້ວ. ມີເຮືອນງາມຫຼາຍຢູ່ ເຫັນຕຶກໂລດນະ ເຂົາເຈົ້າກຳລັງເຮັດ. ລືມເບິ່ງຊື່ຫ້ອງເມື່ອກີ້ ຫ້ອງທີເທົ່າໃດ? ເຮືອນໄມ້ຊົງລາວເດີ. ໂອ້ ທາງນັ້ນກໍເຮືອນໃຫຍ່ ຕັນແລ້ວເດ້ບັດນີ້ ຕັນຮອດນີ້ແລ້ວ. ເຂົາເຈົ້າກຳລັງເຮັດເຮືອນ ຕັນເລີຍເນາະ. ໜ່ວຍ 5 ເດ້. ງາມຫຼາຍ. ຄລິບນີ້ປະມານນີ້ກ່ອນທຸກຄົນເອີຍ ຢູ່ໃນເຂດຊັງຈຽງເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາທຸກຄົນ. ດຽວມື້ອື່ນເນາະ ວ່າເຮົາຊິໄປທ່ຽວ ໄປຖ່າຍໃຫ້ທຸກທ່ານໄດ້ເບິ່ງ. ມື້ນີ້ກໍຄືຊິເຮັດຄລິບດຽວຄືເກົ່າລະມື້ນີ້. ດຽວໄວ້ພົບກັນໃໝ່ຄລິບຖັດໄປ ເຮົາຈະໄປຖ່າຍໃສ. ໂອ້ ນີ້ຄືລົດໄຟຟ້າຂາຍຢູ່ນີ້ ຖະໜົນເຂດບ້ານນາຄຳ ບໍລິສັດເຄື່ອງໄຟຟ້າຄົນຈີນ. ແລງຂອງມື້ວັນອັນນັ້ນ ມື້ນີ້ແລງຂອງອັນນ່າ ວັນອາທິດທຸກຄົນ. ດຽວພົບກັນໃໝ່ທຸກຄົນເນາະ. ຂອບໃຈ ສະບາຍດີ.